ຕິງຮອບມື້ນີ້ກໍຖືວ່າເປັນອີກຮອບໜຶ່ງທີ່ຄ່ອນຂ້າງວ່າຈະດີເນາະ ການເຂົ້າຕະຫຼາດເມື່ອວັນອັງຄານ. ກະຖ້າທີມງານເທຣດຈາກງົບ 228 ເນາະ ປັດຈຸບັນກະ 353 ຫຼຽນເນາະ ຖືວ່າກຳໄລ 100% 100% ເລີຍເນາະ. ດຽວຈະມາເບິ່ງປະຫວັດການເທຣດເນາະ ໂຕນີ້ຈະເປັນກຳໄລລວມ ວິນເຣດກະພໍປະມານເນາະ ເຫັນບໍ່ ວິນມາເມື່ອກີ້ນີ້ຫ້າອໍເດີຕິດເລີຍ. ເຮົາອອກໄປຢູ່ 10 ອໍເດີເນາະ ພາດແຕ່ອໍເດີດຽວເນາະ ເລີ່ມອອກເປັນອໍເດີນີ້ ຂຶ້ນໄປສີ່ອໍເດີຕິດ ແລ້ວມາພາດໜຶ່ງ ຈາກນັ້ນມາວິນອີກຫ້າອໍເດີຕິດ ພາຢຸດເລີຍ ເພາະວ່າມີກຳໄລຫຼາຍ. ຖືວ່າການລົງທຶນມື້ນີ້ຖືວ່າຕອບໂຈດໄດ້ດີເນາະ. ຈຸດທີ່ຂ້ອຍເຂົ້າເປັນຈຸດນີ້ ຈຸດທີ່ຕີຖານໂຊນນີ້ໄວ້ ໂຕນີ້ຈະເປັນຈຸດເຂົ້າ ໂດຍໃຊ້ເທັກນິກຂອງເຮົານີ້ເລີຍໃນການວິເຄາະຕະຫຼາດເນາະ ແລ້ວກໍເທຣດ ພາທີມງານວິເຄາະໄປນຳເນາະ ຖືວ່າມີກຳໄລເຕີບໂຕເລີຍ. ສຳລັບຄົນໃດທີ່ຢາກເບິ່ງຄລິບວິດີໂອເຕັມໃນການວິເຄາະເລີ່ມແຕ່ງົບ 228 ເນາະ ຫາ 353 ຫຼຽນນີ້ ແມ່ນສາມາດເຂົ້າໄປຕິດຕາມໃນຊ່ອງແດງຂອງຂ້ອຍໄດ້ເນາະ ເພາະວ່າຂ້ອຍຈະອັບລົງມື້ອື່ນ ສາມາດໄປຕິດຕາມໄດ້ເລີຍ. ດຽວຝາກທຸກຄົນໄປຕິດຕາມຊ່ອງແດງໄປນຳ ຈະແຊແນວທາງການເທຣດແບບນີ້ລົງໄປເລື້ອຍໆເນາະ ໃຫ້ທຸກຄົນນີ້ໄປສຶກສາເນາະ. ຫາກວ່າເນາະ ມື້ໃດເນາະ ຕົວເອງບໍ່ມີເນາະ ບົດຮຽນກໍເຂົ້າໄປສຶກສາ ເພື່ອທີ່ຈະໃຫ້ຕົວເອງນີ້ສາມາດສ້າງກຳໄລໄດ້ແບບສະບາຍເນາະ.